ສະບາຍດີຫຼວງພະບາງ ສະບາຍດີປີໃໝ່ຢູ່ຫຼວງພະບາງເນາະ. ນີ້ຊິຂີ່ລົດອ້ອມທາງຫຼວງພະບາງເນາະ ອ້ອມເມືອງຫຼວງພະບາງ. ດຽວໄປເບິ່ງນຳກັນວ່າມັນເປັນແບບໃດ ບັນຍາກາດຢູ່ຫຼວງພະບາງໃນວັນທີ 13 ເດືອນ 4 ປີ 2023 ເນາະ. ວ້າວ ເຫັນວ່າແຕ່ລະຮ້ານອາຫານນີ້ເລີ່ມຄຶກຄື້ນເລີຍເນາະ. ນີ້ ຂອງແກ້ມໄປແລ້ວເດ້ ຫ້ອຍ. ພາອ້າຍໄປນຳແດ່ນ້ອງ. ໂອ້ ຕາມ່ວນເນາະ. ອັນນີ້ກໍຂີ່ລ່ອງມາທາງແຄມນ້ຳຄານນີ້ນະ. ໂອ້ໂຫ ລົດຕູ້ເຕັມໝົດເລີຍ. ມີທັງລົດສ່ວນຕົວ ລົດທາງບໍລິສັດເຂົາເຈົ້າໄດ້ນະ. ວ້າວ ອັນນີ້ເປັນບ່ອນຂຶ້ນພູສີ ເລີ່ມ ນີ້ ແຄມນ້ຳຄານ. ວ້າວ ຂ້ອຍເຄີຍຂີ່ອ້ອມໄປທາງນັ້ນເທື່ອໜຶ່ງແລ້ວ ແຕ່ວ່າເທື່ອນີ້ຂ້ອຍຈະບໍ່ໄປທາງນັ້ນ ອາດຈະໄປທາງນີ້. ໂອ້ໂຫ ຕົກໃຈ. ຊິເຂົ້າໄປທາງນີ້ແລ້ວ ມັນມີບ່ອນລ້ຽວທາງໜຶ່ງ ລ້ຽວຂວາຢູ່ໃກ້ໆບ່ອນເຂົາຂາຍເຄື່ອງ. ວ້າວ ບັນຍາກາດ. ອາດຈະສັ່ນໜ້ອຍໜຶ່ງນະ ເພາະວ່າຂີ່ລົດຖີບ ແລ້ວກໍເອົາກ້ອງຫ້ອຍຢູ່ຄໍ ແລ້ວທາງມັນມີຂຸມໜ້ອຍໜຶ່ງເດ້. ເນາະ ວັນນີ້ເຂົາໜ້າຈະຫົດນ້ຳ. ແຈບ ທີ່ເຂົາເຫຼວນ້ຳໃສ່ແລ້ວ ເອົາທໍ່ສີດນ້ຳໃສ່ເລີຍ ປຽກ. ຍັງໂຫດ. ມັນລົງບໍ່? ຍອມຮັບວ່າຫຼວງພະບາງຄຶກຄື້ນຫຼາຍເນາະ ວັນທີ 13 ເດືອນ 4 ກໍຍັງຄຶກຄື້ນສ່ຳນີ້ລະ ຍັງມີການຫົດນ້ຳຢ່າງໂຫດເລີຍ ຈັບທໍ່ນ້ຳປະປາສີດກັນເລີຍ. ດຽວເຮົາຈະລ້ຽວຊ້າຍເນາະ ບ້ານຈຸ້ມຂອງ. ທາງລຸ່ມກໍຈະເປັນບ່ອນທີ່ເຂົາເຈົ້າລ່ອງເຮືອ ຂຶ້ນເຮືອໄປ ແລ້ວກໍສາມາດກິນເບຍ ຫຼືວ່າກິນອາຫານໄດ້ຕາມໃຈເນາະ. ໂອ້ ເຮົາຈະບໍ່ໄປນະ ເຮົາຈະຂີ່ອ້ອມເອົາ. ທີ່ຈິງຖ້າບໍ່ເອົາລົດຖີບມານີ້ ເຮົາຍ່າງໄປທາງເບື້ອງເຂົາເຈົ້າຂາຍເຄື່ອງຫັ້ນ ເຮົາຈະເຫັນເຂົາເຈົ້າຂາຍເຄື່ອງຫຼາກຫຼາຍ ເປັນສີມືຂອງຄົນຫຼວງພະບາງເນາະ. ບາງຢ່າງກໍແມ່ນຄົນຕ່າງແຂວງເຂົາເຈົ້າຝາກມາ. ອິດສາເວີຍ. ດຽວເຮົາກໍຈະລ້ຽວໄປເບື້ອງຊ້າຍນະ ຂຶ້ນໄປທາງເທິງ. ວ້າວ. ໄປເປັນຄູ່ເປັນຄູ່ເລີຍ. ອັນນີ້ກໍແມ່ນຊຸມຂາຍເຄື່ອງກິນ. ນີ້ນະ ເປັນ ຖ້າເຮົາຍ່າງມາຈາກເບື້ອງຫັ້ນ ເຮົາຈະມາຊອດຢູ່ນີ້ນະ.